ອັນນີ້ສັ່ງແຮ່ສັ່ງຊາຍມາ ອັນນ່າ ລ້າງໝົດນີ້ ອັນນີ້ນີ້ລ້າງບໍ່ນີ້ນະ? ລ້າງ ຍັງບໍ່ທັນລ້າງ. ອັນຊິທາສີນີ້ຕ້ອງຂັດບໍ່ໄດ້ເນາະ. ແມ່ນ ລ້າງກ່ອນ. ລົດຫຍັງເດ້ບາດນີ້ພີ່ນ້ອງເອີຍ ຕະເລີຕະເລີເຂົ້າມາແລ້ວ. ປາໂດ ຄັນບັກໃຫຍ່ພຸ້ນເນາະ. ປາໂດ ລົດໃຫຍ່ເດ້ນີ້ເນາະ. ໂອ້ ປາໂດ ເອົາສັ່ງຫຍັງເດ້ມານີ້ເນາະ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັນຄືເກົ່າເນາະ. ພີ່ນ້ອງເອີຍ ເພິ່ນສັ່ງຫຍັງມານີ້ນະ? ສັ່ງຊາຍ. ສະບາຍດີ ສະບາຍດີ. ເຮັດຫຍັງເກາະ? ເທກັນເປື້ອນນີ້ບໍ່? ໂອ້ ກັນເປື້ອນເນາະ. ເອົ້າ ໃຊ້ຊາຍແຮ່ໄດ້ນີ້ນະ. ໂອ້ຍ ນີ້ ພີ່ນ້ອງເອີຍ ແຮ່ງາມເນາະ. ອ້າວ ຈັກລົດນີ້ນະ? ສັ່ງຈັກລົດ? ລົດດຽວ. ເຮີ້ຍ ຊາຍ ຢ່າງລະເຄິ່ງບໍ່? ແມ່ນບໍ່? ເດ້ນີ້ ເບິດແລ້ວ. ອັນນີ້ສັ່ງແຮ່ສັ່ງຊາຍມາ ອັນນ່າ ຮະ ເດ້ຊາຍ ກຳລັງຊິຖອກລົງກຳລັງ. ເອົາ ພໍດີທາງແຮ່ຊາຍ ພີ່ນ້ອງເນາະ ເພິ່ນມາສົ່ງເຮືອນນ້ອງຫຼ້ານ້ອຍ ຊິເທອັນນີ້ວ່າຕິ? ໂດຍ. ອໍ ເດ້ ຮ້ອນເນາະມື້ນີ້ ຝົນຊິຕົກໄດ້ຈັກໜ່ອຍນີ້ ເພາະວ່າເພິ່ນແຈ້ງເຕືອນມາແລ້ວ. ຂໍໃຫ້ຕົກຊະ ຮ້ອນ. ຮະ? ຂໍໃຫ້ຕົກຊະ ຮ້ອນ. ມັນຮ້ອນບໍ່? ໂດຍ. ເບິ່ງເຫື່ອໄຫຼອອກໝົດເລີຍ. ໂດຍ ແຕ່ລະຄົນນີ້ກໍຮ້ອນອົບເອົ້າໝົດເລີຍເນາະ. ຊິເທຮອດໃສຮອດໃສນີ້ນະ? ຮະ? ວ່າເທອັນນີ້ນະ ເທຮອດໃສຮອດໃສ? ທາງນີ້. ເທຈາກນີ້ບໍ່? ອໍ ເທອ້ອມມາເລີຍບໍ່ເຮືອນນີ້? ອໍ ພໍບໍ່ຊ່ຳນີ້ນະ? ພໍບໍ່? ບໍ່ພໍ ບໍ່ພໍ ແຕ່ວ່າສັ່ງມາຊ່ຳນີ້ກ່ອນ. ລົດເທົ່າໃດນີ້ນະ? 2 ລ້ານ. 2 ລ້ານບໍ່ນີ້ນະ? ໂອ້ ແພງເນາະ. ແພງຢູ່ເດ້ເນາະ. ແພງເລີຍ. ເຄິ່ງລະລ້ານບໍ່? ແຮ່ລ້ານໜຶ່ງ ຊາຍລ້ານໜຶ່ງບໍ່? ແມ່ນ ປະມານນັ້ນ. ອໍ 3 ແມັດກ້ອນ ເຮົາວ່າ 3 ແມັດກ້ອນ 3 ລ້ານ ແຮ່ແມັດກ້ອນລະລ້ານ. ໂອ້ ໂດຍ ອັນຊິເທນີ້ເທແມ່ນບໍ່ເລີຍນີ້ເນາະ ຫ້ອມບໍ່ເລີຍ. ຊິລ້າງໝົດນີ້ ຖູໝົດ. ຮະ? ວ່າຊິລ້າງໝົດນີ້ ຖູ. ອັນນີ້ນີ້ລ້າງບໍ່ນີ້ນະ? ລ້າງ ຍັງບໍ່ທັນລ້າງ. ອັນຊິທາສີນີ້ຕ້ອງຂັດບໍ່ໄດ້ເນາະ. ແມ່ນ ລ້າງກ່ອນແລ້ວ. ໃຫ້ອັນເທນີ້ເທຮອບໆນີ້ໄປເລີຍ. ໂດຍ. ຮອບເຮືອນເນາະ. ອັນນີ້ກັນນີ້ກັນນ້ຳຖ້ວມບໍ່? ບໍ່ ບໍ່ໄດ້ນ້ຳຖ້ວມ ມັນເປື້ອນຊື່ໆ. ມັນເຕັ້ນໃສ່. ແມ່ນ. ໂອ້ ນ້ຳຖ້ວມນະຮອດ ແຕ່ບໍ່ຮອດ ຮອດຊ່ຳນີ້ຊື່ໆ ໂຕບໍ່ຮອດແຕ່ບ່ອນນັ້ນ. ໂດຍ ອັນນີ້ກໍຄືເວລາຝົນຕົກສາຂາມັນເຕັ້ນໃສ່ເນາະ. ເຕັ້ນປອກໆໆໃສ່ນະ. ເປື້ອນແລ້ວມັນເຮັດຄືນ້ຳຖ້ວມເນາະ. ໂດຍ ຄືເນາະ ຄືກັນນ້ຳຖ້ວມເລີຍ. ສຳນອງຊິຖູໝົດນີ້ ຖູລ້າງ. ໂອ້ ຄັນບໍ່ລ້າງບໍ່ຖູນີ້ ທາສີບໍ່ໄດ້ໄດ້ເດ້ນີ້. ຖູກ່ອນ ຖູລ້າງກ່ອນ ລ້າງກັບ ໂອ້ ຫຼາຍເຕີບເນາະ ລ້າງນີ້ເນາະ ນ້ຳຫຼາຍເຕີບ. ໂດຍ. ຖ້າມີໂຕໂຢ ຕ້ອງມີໂຕໂຢ ບໍ່ມີໂຕໂຢ. ເອົາອັນນັ້ນເດ້ ແປງອະ ຖູ. ແມ່ນ ເອົາແປງ ຕ້ອງ ອັນນັ້ນ ນ້ຳນະຕ້ອງຮອດພີ້ໂຕໂຢເນາະ. ສາຍແມ່ນບໍ່? ໂດຍ. ສາຍບໍ່ຮອດບໍ່? ບໍ່ຮອດ. ສາຍຢາງບໍ່ຮອດ. ແມ່ນ ຄັນໄດ້ຊ່ຳເຮືອນນ້ອງນ້ຳນະ ຮອດ. ປະມານຮອບເຮືອນນີ້ກໍປະມານ 30 ແມັດເນາະ. ໂດຍ. 30 ແມັດ 30 ແມັດນີ້ເຮົາໄປທາງນັ້ນແດ່ ທາງນີ້ແດ່ເນາະ. ໂດຍ. ສີດແລ້ວກໍຂັດ ມັນເປັນທຸກທາງເລີຍບໍ່ ແດງໆນີ້ນະ? ແມ່ນ ທາງນັ້ນບໍ່ຮອດຊ່ຳນີ້ ນີ້ຫຼາຍກວ່າ ເປື້ອນຫຼາຍກວ່າ. ເປັນກັນເລີຍເນາະ. ໂດຍ. ເປັນກັນຄືນ້ຳຖ້ວມເລີຍ. ໂດຍ. ຮ້ອນ ຮ້ອນແຮງ. ແມ່ນ ມື້ນີ້ຮ້ອນແຮງ ເນາະ. ໂດຍ. ຂະໜາດຢູ່ເຮືອນເດ້ ຄັນອອກໄປສວນນີ້ ວ່າໝົດແລ້ວ ເສື້ອຜ້າປຽກໝົດ. ໃສຊະ ອັນວ່າຫວ່ານເຂົ້ານະ? ຫວ່ານຢູ່ພຸ້ນ. ເອົາ ບໍ່ໄດ້ແມ່ນຢູ່ນີ້ບໍ່? ບໍ່ນະ ຫວ່ານຢູ່ພຸ້ນ ນາຢູ່ພຸ້ນ. ເອົາ ອັນນີ້ໄດ້ເຮັດໄດ້ດຳມາບໍ່ນີ້ນະ? ເອົາແຕ່ພຸ້ນມາພີ້ລະ ຂົນແຕ່ພຸ້ນ. ອໍ ຂົນແຕ່ພຸ້ນນະມາດຳຢູ່ພີ້. ແມ່ນ. ອໍ ບໍ່ໄດ້ຫວ່ານປະເລີຍບໍ່? ບໍ່. ສັກຫວ່ານເອົາ. ສັກຫວ່ານເອົາ. ມັນບໍ່ ເນາະ ນາມັນບໍ່ມີນ້ຳເດ້. ຢ້ານວ່າຫວ່ານປະເລີຍອັນນີ້ນະ. ບໍ່. ເນາະ. ຫວ່ານສັກແຕ່ມື້ຊືນນີ້. ໂດຍ ໂດຍ ເນາະ. ໂອ້ ກະເບື້ອງຄົນລະສີເນາະ ເນາະ. ໃຊ່ ໂດຍ ຄົນລະສີ ເກັບເງິນປີລະໜ້ອຍ ລະວັນນັ້ນລະເອົາສີຂາວຊະ. ບັດຊິໄປຊື້ອັນວ່າມາອີກ ມັນເບິດອັນວ່າໂຕນີ້ຕິ. ແມ່ນ. ມັນບໍ່ມີຂາຍ. ແມ່ນ. ໂອ້ ມີຢູ່ ແຕ່ຢ່າລະເອົາສີຂາວອີກ. ໄດ້ຄົນລະເຄິ່ງ. ແມ່ນ. ເປັນເຄິ່ງໜຶ່ງເນາະ ສີຂາວເຄິ່ງໜຶ່ງ. ຂ້າງໃນນີ້ເປັນກັ້ນຫ້ອງບໍ່ນີ້? ໂດຍ. ກັ້ນຈັກຫ້ອງ? ສອງ. ສອງຫ້ອງ. ໂດຍ. ນອນຄົນລະຫ້ອງບໍ່ກັບນ້ອງສາວ? ນອນນຳກັນ. ນອນນຳກັນບໍ່? ໂດຍ. ອໍ ຍັງນອນນຳກັນຢູ່ ຍັງບໍ່ໄດ້ແຍກຫ້ອງ. ໂດຍ. ໂດຍ ພໍດີເພິ່ນມາສົ່ງແຮ່ສົ່ງຊາຍ ພີ່ນ້ອງເອີຍເນາະ ເພິ່ນຊິຕຽມເທກັນເປື້ອນເນາະ. ໂດຍ ຊິເທກັນເປື້ອນກ່ອນ ແລ້ວຈັ່ງໄດ້ຂັດອັນນີ້ທາສີ. ໂດຍ. ແຕ່ສີນີ້ຊື້ມາຄົບເບິດແລ້ວ? ຍັງບໍ່ຄົບ. ຍັງສີຫຍັງນະ? ຍັງສີທາຮອງພື້ນ. ຮອງພື້ນ. ໂດຍ. ອັນຊື້ມານະບໍ່ໄດ້ມີຮອງພື້ນບໍ່? ບໍ່ມີ. ອໍ ຕ້ອງທາສີຮອງພື້ນກ່ອນຈະຕິດເນາະ. ໂດຍ ໂດຍ ທາສີຮອງພື້ນກ່ອນ. ໂດຍ. ໂດຍ ໂດຍ ຮ້ອນແຮງອີ່ຫຼີມື້ນີ້. ໃກ້ແລ້ວໄດ໋ ເພິ່ນກຳລັງສົ່ງມາແລ້ວ ຫຍັງພະຍາອຸຕຸ ພະຍົມອຸຕຸບໍ? ຄ່ອຍຕົກຊະ. ມັນຮ້ອນແຮງມື້ນີ້. ແມ່ນ ສະບາຍແຫຼະ ເຂົາຜູ້ຊັກໄຮ່. ຖ້າຕົກນະຕົກແຮງມື້ນີ້ນະ ເພາະວ່າມັນອ້າວແຮງເດ້ ມັນບໍ່ມີໃບໄມ້ແບບຕີງເລີຍມື້ນີ້. ມື້ວານນີ້ຍັງເຢັນໆ. ມື້ວານນີ້ຕົກຢູ່ເນາະ. ກໍມີແຕ່ລາວອັນນ່າເຮັດເຮືອນພໍ່ຕູ້ແລ້ວ ແລ້ວຈັ່ງຊິໄດ້ມາເທໂຕນີ້ບໍ່? ແມ່ນ ແມ່ນ. ອໍ ເຮັດແລ້ວຈັ່ງເທໂຕນີ້. ລະບັດແລ້ວນີ້ພໍດີໄຖນາ ຊຸມນ້ອງດຳນາເລີຍ. ດຳນາບໍ່? ໂດຍ. ໂອ້ ດຳນາຕິດເຮືອນນີ້ເລີຍ. ອັນສ່ວນນີ້ນະແມ່ນດຳເອົາ ຄືບໍ່ຫວ່ານປະເລີຍເນາະ ແບບນີ້ເນາະ. ຫວ່ານແຕ່ຢູ່ພຸ້ນ. ຢ້ານວ່າບ່ອງນີ້ ຢ້ານວ່າຫວ່ານປະເລີຍມັນຊິງາມກວ່ານະ ມັນເປັນອັນວ່າໝ່ອງນ້ຳຖ້ວມແດ່ນະ. ໂອ້ຍ ບໍ່ຢາກລະ ບໍ່ຢາກເຮັດແບບນັ້ນ. ຮະ? ຢາກດຳເອົາ. ດຳເອົາ. ໂດຍ. ໂດຍ ຫາກດຳກໍໄຄດອກ ມັນບໍ່ຫຼາຍເນາະ. ໂດຍ. ໜ້ອຍໆດຽວໜຶ່ງດຳກໍໄດ້ໄວ. ແມ່ນ ພໍດີອອກກຳລັງກາຍຍາມຝົນ. ຮະ? ພໍດີອອກກຳລັງກາຍຍາມຝົນ. ເຂົາເຈົ້າຜູ້ເຮັດໄຮ່ຍາມຝົນນີ້ ເຂົາເຈົ້ານອນຢູ່ເຮືອນ ຊຸມນ້ອງນີ້ຍາມຝົນນີ້ຕ້ອງອອກນາ. ຍາມຝົນນີ້ແມ່ນອອກນາ. ແມ່ນ. ຄົນເຮັດໄຮ່ນີ້ຄືແບບວ່າເພິ່ນເຮັດແລ້ວແລ້ວເນາະ. ແມ່ນ ແລ້ວເຂົາເຈົ້າພັກ ຊຸມນ້ອງນະຫາກະລົງ ແຕ່ວ່ານາມັນມີນ້ຳເດ້ ເວລາຝົນນະມັນມີນ້ຳ. ໂດຍ. ລົງພໍດີຝົນເຊົາກໍແລ້ວຄືກັນ ດຳ ບາງມື້ກໍໜາວຈົນເຊັນ. ຈົນສັ່ນ. ຖືວ່າກໍເຄີຍອັນວ່າດຳນາຕາກແດດຕາກຝົນດິນຄືກັນເນາະ. ແມ່ນ. ໂດຍ ເພາະວ່າສ່ວນຫຼາຍທາງນີ້ເພິ່ນເຮັດແຕ່ໄຮ່ເນາະ ມັນບໍ່ມີນາ. ແມ່ນ. ສ່ວນໜ້ອຍກໍມີແບບລ່າມຊ່ຳນີ້ເນາະ. ໂດຍ. ມີຊ່ຳນີ້ກໍບຸນແລ້ວ ມີຊ່ຳນີ້. ລາວວ່າໄດ້ເທົ່າໃດກໍ ລາວວ່າ ຖາມພໍ່ເຈົ້າ ປະມານ 30-40 ເປົາ. 30-40 ເປົາ. ແລ້ວກໍແຍກໃຫ້ພີ່ນ້ອງແດ່. ເອົາໃຫ້ພີ່ນ້ອງນຳ. ໂດຍ ໃຫ້ພີ່ນ້ອງ ບາງຄົນໜຶ່ງເປົາ ສອງເປົາ ກໍເຫຼືອຍາມຊຸມນ້ອງກໍຍັງບໍ່ຫຼາຍ ແບ່ງກັນກິນ. ຄັນແຕ່ເພື່ອນດຽວເຮືອນນ້ອງກໍຊິຮອດປີຢູ່ ກຸ້ມຢູ່. ອັນນີ້ບໍ່ກຸ້ມ ຕ້ອງໃຫ້ພີ່ນ້ອງ. ໂດຍ ເວົ້າງ່າຍ ພີ່ນ້ອງບໍ່ມີຢູ່ມີກິນ ເຮົາກໍຕ້ອງແບ່ງພ້ອມ. ໂດຍ. ໂດຍ ໂດຍ ເອົາເນາະ ດຽວແລ້ວທົ່ວຫຍັງເບິດຈັ່ງຂັດນີ້ເນາະ ແຕ່ວ່າ ໂດຍ ຕ້ອງຊື້ສາຍຢາງກ່ອນເນາະ. ໂດຍ. ບໍ່ຊື້ສາຍຢາງມັນລ້າງນ້ຳບໍ່ອອກ. ໂອ້ ເພື່ອຊິຂັດອອກນີ້ບໍ່ແມ່ນງ່າຍເດ້ນີ້ນະ. ແມ່ນ ແອວກະຊິຫັກ ຫັກກະຢ່າ. ເປື້ອນແຮງເນາະ. ເປື້ອນແຮງເດ້ ແນມແບບວ່າເປັນຄືເຄິ່ງອັນນະ ທາສີເລີຍເນາະ. ໂອ້ ອັນນີ້ຄືເພິ່ນເຮັດເອງເລີຍນີ້ ບໍ່ໄດ້ຈ້າງ ບໍ່ໄດ້ວານເຮືອນເນາະ. ໂດຍ. ພີ່ນ້ອງເອີຍ ຂອງໃຜນີ້ງາມອີ່ຫຼີ. ງາມບໍ່? ງາມ. ໂອ້ ເອົາເນາະ ສະບາຍແຫຼະ ເອົາໄວ້ ໂດຍ ເຮືອນພໍ່ຕູ້ນີ້ຄັກເດ້. ເນາະ ນີ້ແຫຼະນີ້ ດຽວຊິໄປໃຫ້ລາວກ່ອນ ພີ່ນ້ອງເອີຍເນາະ. ໂດຍ. ມາໃສນັ້ນນະ ບໍ່? ເອົ້າ ສາວລຳເພັນເນາະ. ເອົາເນາະ ນີ້ແຫຼະ ພໍດີໃຫ້ລຸງເຮີມເພິ່ນເອົາ ຊື້ຕຽງມາໃຫ້ພີ່ນ້ອງເອີຍເນາະ. ພໍດີມີທາງຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ບ່າວບຸນຊື້ຕຽງໃຫ້ພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ຄັກອີ່ຫຼີກະຍັງ ຊື້ຕຽງນັ່ງເນາະ ໄດ້ຊື້ມາອັນໜຶ່ງ ອັນລະ 300,000 ກີບເນາະ. ຕຽງບໍ່ໄດ້ງາມປານໃດດອກ ແຕ່ວ່າຂາຍແພງພີ່ນ້ອງເອີຍ. ບໍ່ຄ່ອຍງາມ ຂ້ອຍເຮັດເນາະ. ເອີ ມັນຫຍັງນີ້ນະ? ກະຍັງ. ໂອ້ ກະຍັງໄປງາມແທ້ນີ້. ພໍ່ນ້ອງເຮັດງາມກວ່ານີ້ເດ້ ຄັກອີ່ຫຼີກະຍັງ. ແມ່ນບໍ່? ແມ່ນ. ອັນນີ້ນະ ຂອງອັນນີ້ນະ ກະຍັງອີ່ຫຍັງເກາະ ກະຍັງພາສາບ້ານທາງຊຸມນ້ອງ. ກະຍັງທາງຕາໂອ້ຍນະງາມກວ່າ. ບໍ່? ທາງຕາໂອ້ຍນະງາມ. ແມ່ນ ພໍ່ນ້ອງເປັນທາງຕາໂອ້ຍນະງາມເດ້ ເຂົາເຮັດກະຍັງນະ. ອັນນີ້ບໍ່ຄ່ອຍງາມ. ພໍ່ເຈົ້ານີ້ເປັນຕາໂອ້ຍບໍ່? ແມ່ນ. ອໍ ຄົນລະເຜົ່າກັນບໍ່? ຄົນລະເຜົ່າ. ທາງເຜົ່າອັນນີ້ອີ່ຫຍັງຊະ? ມັງກອງ. ມັງກອງ. ອັນນັ້ນຕາໂອ້ຍ. ໂດຍ ຕາໂອ້ຍນີ້ຢູ່ບ້ານໃດ? ບ້ານຕະລຸງ ເມືອງນອງ. ຢູ່ເມືອງນອງພຸ້ນ. ແມ່ນ. ໂອ້ ພາສາຕາໂອ້ຍນ້ອງກໍເວົ້າເປັນ. ໂດຍ ພາສາຕາໂອ້ຍກໍເວົ້າເປັນອີກ. ໂດຍ ເປັນ. ແຕ່ນ້ອງບໍ່ຢາກເວົ້າ ນ້ອງເວົ້ານະ ນ້ອງເຂົ້າໃຈໝົດ ນ້ອງເວົ້າຕໍ່ກໍເປັນ ແຕ່ນ້ອງບໍ່ຢາກເວົ້າ. ໂດຍ ເພາະວ່າທາງນີ້ເຂົາເວົ້າແຕ່ພາສານີ້ເດ້ ເຂົາບໍ່ໄດ້ເວົ້າພາສານັ້ນ. ອໍ ໂດຍ ໂດຍ. ເອົາ ດຽວຈັກໜ່ອຍຊິເອົາຕຽງໄປໃຫ້ພໍ່ຕູ້ເພິ່ນ ພີ່ນ້ອງ ໄປວາງໄວ້ນັ້ນແຫຼະ ພໍໄດ້ນັ່ງຊົນຮົ່ມເຢັນ. ແມ່ນ ສະບາຍເນາະ ນ້ອງຊິໜີຮົ່ມ ໜີຮ້ອນມາຢູ່ຮົ່ມເຮືອນພໍ່ຕູ້. ແມ່ນ ພໍໄດ້ນັ່ງເນາະ. ໂດຍ ສະບາຍໄດ້ນັ່ງຫຼິ້ນ. ໂດຍ ໂດຍ. ພໍດີອັນນ່າເຫັນທາງເພິ່ນເອົາແຮ່ເອົາຊາຍມາ ກໍເລີຍຖາມເພິ່ນເດີພີ່ນ້ອງເອີຍເນາະ. ເພິ່ນຊິມາເທອັນນີ້ ເທກັນເປື້ອນກັນສາດພີ່ນ້ອງເອີຍເນາະ. ມື້ນີ້ໄປຫາໜໍ່ໄມ້ບໍ່ມື້ນີ້? ຮະ? ນ້ອງໄປຫາ. ນ້ອງບໍ່? ໂດຍ. ແຕ່ວ່າກີ້ນີ້ກໍເຫັນມາແຕ່ອັນນັ້ນອີກ ໄປສອນບໍ່? ແມ່ນ ໄປສອນ. ອໍ ໜໍ່ໄມ້ກໍອອກດີຂະໜາດເນາະຊ່ວງນີ້ເນາະ. ແມ່ນ. ມີແຕ່ ມີແຕ່ຄົນຫາເປັນລະໄດ໋ ຍາມນີ້ແບບມັນບໍ່ຄ່ອຍຫຼາຍເດ້. ມີແຕ່ຍອດໃຫຍ່ໆເນາະ. ແມ່ນ. ຍອດຂາວໆ. ໂດຍ ໂດຍ ຍອດຂາວໆງາມໆເລີຍພີ່ນ້ອງເອີຍເນາະ. ເພິ່ນແກງມາ ອັນວ່າສູ່ກິນຢູ່ ແຕ່ວ່າບ່າວບຸນບໍ່ໄດ້ກິນຜັກຄະພີ່ນ້ອງເອີຍເນາະ ບໍ່ມັກກິ່ນມັນ. ຜັກຄະກໍບໍ່ມັກກິນ ທຸລຽນກໍບໍ່ມັກກິນ. ນ້ອງເຫັນທຸລຽນນ້ອງບໍ່ຢາກກິນ ນ້ອງຍັງບໍ່ເຄີຍກິນ ນ້ອງເຫັນສີໜ້າກໍບໍ່ຄິດຢາກ. ບໍ່ກິນບໍ່ທຸລຽນກະ? ບໍ່ ນ້ອງຍັງບໍ່ໄດ້ກິນ ເຫັນແຕ່ເຂົາເອົາລົງໄປ ແຕ່ຮູ້ສຶກຢາກ. ອັນນີ້ກໍບໍ່ໄດ້ກິນຈັກເທື່ອ ເໝັນເນາະ. ແຕ່ວ່າເມຍນີ້ມັກ ໂດຍ ມັກຂະໜາດທຸລຽນນີ້. ກິນກັບເຂົ້າກໍໄດ້ເນາະ ແຕ່ບ່າວບຸນບັດບໍ່ມັກ ບໍ່ກິນເລີຍລະ ວ່າບໍ່ມັກເລີຍລະ ບໍ່ກິນເລີຍ. ໂດຍ. ບໍ່ມັກກິ່ນມັນ. ຮ້ອນແທ້ອັນນີ້ເນາະ. ມີແຕ່ເພິ່ນແລ້ວເຮືອນພໍ່ຕູ້ແລ້ວ ເພິ່ນຈັ່ງຊິມາເທອ້ອມເບິດເລີຍເດ້ເນາະ. ໂດຍ. ກັນເປື້ອນນີ້ທັງຫົວທັງຫຍັງ. ໄປຍ່າງເລາະເບິ່ງດູຫາ ເປັນຈັ່ງໃດເນາະ. ຊິເທເບິດເລີຍນີ້ເນາະ. ເທໝົດເລີຍ. ເບິ່ງນີ້ແດດແຮງບໍ່ແຮງ ນ້ອງຈົ່ງໄວ້ມັນຈົນຕາຍ. ກົກອັນນີ້. ອັນນີ້ບໍ່ ອັນຊິປ່ຽນນະ? ປ່ຽນ ແມ່ນ. ອໍ ຝົນຕົກມັນປຽກໝົດ. ໂດຍ ໂດຍ. ຝົນຕົກແລ້ວມັນພະເຂົ້າທາງນີ້ເນາະ. ໂດຍ. ມັນພະເຂົ້ານີ້. ອັນນີ້ລາວເຮັດເອງອ້າຍເນາະ. ແມ່ນ. ມັນເລີຍ ບ່າວບຸນເຄີຍກິນບໍ່ໝາກອັນນີ້? ໝາກແຂ້ງບໍ່? ໂດຍ. ແມ່ນບໍ່ ໝາກແຂ້ງຂົມ? ແມ່ນ ກິນກັບລາບ. ບໍ່ເຄີຍກິນ. ມັນຂົມ ບໍ່ກິນໄດ໋. ເຮືອນລາວກໍປຸກຫຼາຍປີເຕີບເນາະ. ແມ່ນ. ທາງນີ້ກໍເທຄືກັນບໍ່? ເທໝົດ. ຮອບເລີຍນະເນາະ. ໂດຍ. ອໍ ຮອບໄປເລີຍ. ໝາກມ່ວງນີ້ພໍປິດໄດ້ຈັ່ງນີ້ເນາະ. ແມ່ນ. ນີ້ ມັນຕົກໝົດແລ້ວ ມັນຫຼົ່ນໝົດ. ນີ້ ໂອ້ ເພີ່ມໄດ້ຈັກບໍ່? ນີ້ ແຕ່ນັ້ນ ຕອນນັ້ນລະຫຼາຍເດ້ ບ່າວບຸນເອີຍ ໝາກມ່ວງກົກອັນນີ້. ມັນຕົກໝົດ ຈັກມັນເປັນຫຍັງ. ໂດຍ. ເນາະ ນີ້ແຫຼະ ໝາກມ່ວງນ້ຳດອກໄມ້ ມັນສຸກນີ້ຫວານເນາະ. ນ້ອງກໍຍັງບໍ່ເຄີຍກິນ. ແລ້ວໝາກນີ້ເຄີຍກິນບໍ່? ເຄີຍ ແຊບ. ເຮັດແນວໃດກິນນະ? ໝາກອັນນີ້ບໍ່? ໃນມັນແຊບກວ່າໝາກມັນອີກ. ບໍ່? ໂດຍ. ເອົ້າ ໝາກມັນກິນໄດ້ບໍ່ຊະ? ເຮົາຈີ່ແລ້ວມັນມັນແຊບອີ່ຫຼີໃນມັນນີ້. ອັນນີ້ຕ້ອງລໍໃຫ້ມັນສຸກກ່ອນບໍ່? ໂດຍ. ນີ້ບໍ່ສຸກບໍ່? ນີ້ກົກ ເພິ່ນເອີ້ນໝາກມ່ວງ ໂອ້ຍ ມັນບໍ່ຕົກ. ເພິ່ນເອີ້ນໝາກມ່ວງຫິນມະພານບໍ່? ນີ້ເດ້ ນີ້ເດ້ ອັນມັນສຸກແມ່ນບໍ່? ໂດຍ. ນີ້ບໍ່? ໂດຍ ຍັງບໍ່ທັນສຸກ ມັນສຸກກໍຍັງບໍ່ສຸກອີ່ຫຼີ. ແຕ່ວ່າເຮົາເອົາຕົວນີ້ບໍ່? ແມ່ນ ຕົວນີ້ ກິນຕົວນີ້ ຕົວນີ້ມັນບໍ່ຄ່ອຍແຊບ ກິນຕົວນີ້ ຕົວນີ້ເຮົາຈີ່ແຊບອີ່ຫຼີ ມັນມັນ. ອໍ ອັນນີ້ກໍກິນໄດ້ຄືກັນ. ແມ່ນ. ເຮົາກິນແນວໃດມັນຕົວນີ້ນະ? ກິນ ມັນສົ້ມບໍ່? ມັນສົ້ມຍັງບໍ່ສຸກ. ແຕ່ວ່າຕົວນີ້ຖ້າມັນແກ່ແລ້ວເຮົາຕ້ອງຈີ່ເອົາ. ແມ່ນ ຕົວນີ້ກັບຕົວນີ້ ຕົວນີ້ແຊບ. ອໍ ອັນນີ້ຄືໃນມັນ. ແມ່ນ. ແຕ່ວ່າໃນມັນນີ້ອອກ ໃນມັນແນວຈີ່ ປູ້ ແຊບອີ່ຫຼີ. ໂດຍ ອັນນີ້ກໍຄືປູກໄວ້ໄດ້ເນາະ. ໂດຍ ປູກໄວ້ ອໍ ມີສອງຕົ້ນ. ອັນນີ້ກົກໝາກດິນຈີ່ບໍ່? ແມ່ນ. ມັນເຄີຍເປັນໝາກຢູ່ບໍ່ນີ້? ຍັງ ຍັງບໍ່ເປັນເທື່ອ. ລຳໄຍ ລຳໄຍກໍກຳລັງເລີ່ມເນາະ. ປີໜ້ານີ້ໄດ້ກິນຫຼາຍແລ້ວ ປີໜ້າ. ເນາະ ໝາກມ່ວງນີ້ໄດ໋ນີ້ ກຳລັງເລີ່ມແກ່ ເລີ່ມເຫຼືອງ ພີ່ນ້ອງເອີຍ. ສົ້ມ ສົ້ມເນາະ ເພິ່ນເອີ້ນໝາກມ່ວງຫິມະພານເນາະ. ເອົາ ຊ່າງເພິ່ນກິນເຂົ້າກິນນ້ຳນີ້ແມ່ນເພິ່ນມາກິນພີ້ເລີຍເນາະ. ແມ່ນ ມື້ເວັນນີ້ນ້ອງແກງໜໍ່ໄມ້ໃຫ້ເຂົາເຈົ້າກິນເດ້. ມີແຕ່ແກງໜໍ່ໄມ້ຢ່າງດຽວວ່າແມ່ນ? ໂດຍ ບໍ່ມີອາຫານອື່ນຊິເຮັດໃຫ້ ມີແຕ່ໜໍ່ໄມ້. ແຕ່ເຂົ້ານີ້ທາງຊ່າງເພິ່ນຖືມາເອງບໍ່? ແມ່ນ ຖືມາເອງ. ແຕ່ວ່າກັບນີ້ເພິ່ນມີຫຍັງກະກິນເນາະ. ໂດຍ ມີຈ້ຳຈຸຈ້ຳແຈ່ວກະກິນ. ໂດຍ ມັນກະສະບາຍຢູ່. ໂດຍ ກະສະບາຍຢູ່ຢ່າງໜຶ່ງເນາະ ຄືທາງພໍ່ຕູ້ລາວບໍ່ໄດ້ຫາແນວຢູ່ແນວກິນໃຫ້ເນາະ. ລາວວ່າລາວໄດ້ປາຊ່ຳນີ້ລາວວ່າ ແມ່ນບໍ່? ຈັກແລ້ວ ບໍ່ຮູ້ນຳລາວ. ປາຊ່ຳສອງນິ້ວນີ້ລາວວ່າ ໃຫ້ລາວວ່າ ໃຫ້. ງາມເນາະ ເຮືອນລາວເນາະ. ງາມບໍ່? ງາມ ງາມຢູ່ໄດ໋ເນາະ ມັນແບບວ່າມັນພໍດີ ອັນແບບນັ້ນເດ້ເນາະ. ໂດຍ ງາມ ຄັນແຕ່ເຂົາເຮັດແລ້ວແຮງງາມ. ໂດຍ ໂອ້ ດີໃຈນຳເພິ່ນຊິໄດ້ເຮືອນເດີ. ໂດຍ ເຮືອນລາວນີ້ຄັກເດ້ ຄັນໄດກໍເຂົາອັນນັ້ນໝົດ. ແມ່ນ ເພິ່ນຊິເຮັດໄຫຼມາ. ແມ່ນ ເຮືອນນ້ອງນ້ຳນຳ ທາງນີ້ເລີຍ. ຄັນຍາມຝົນນີ້ປຽກ ເຮືອນນ້ອງນ້ຳ ປຽກ ເພາະວ່າ ອັນນີ້ບໍ່ປຽກ ອັນນີ້. ໂດຍ ອັນນີ້ເພິ່ນອອກແບບ ແບບວ່າໃຫ້ກາຍບັນໄດເດ້. ໂດຍ ມັນກໍດີເນາະ. ນີ້ແຫຼະນີ້ ຄຶ້ມມາອີກແລ້ວພີ່ນ້ອງເອີຍ ຝົນຊິລົງມາແລ້ວນີ້. ໜັກໜ່ວງເດ້ນີ້ເນາະ. ໂດຍ ຮ້ອນໆ ມັນຮ້ອນຊີ້ນະ ຈັ່ງໃດກໍຕົກແຮງເນາະ. ມື້ນີ້ບໍ່ແມ່ນມື້ເລກອອກເດ້ມື້ເນາະ. ມື້ວານ ມື້ວານອອກແລ້ວເນາະ. ຄິດວ່າແມ່ຄ້າຂາຍເລກຫັ້ນນະ ລືມ ພີ່ນ້ອງເອີຍ. ມື້ວານນີ້ອອກເລກຫຍັງເດ້ວານນີ້ ເລກແມວເນາະ. ແມວປ່າບໍ່? ບໍ່ມີໃຜ ແມວບ້ານ ບໍ່ມີໃຜຖືກຈັກຄົນເນາະ. ທາງບ່າວຈັນກໍຊື້ເລກໄທກໍບໍ່ຖືກ ພໍລຸ້ນແລ້ວເຂົ້າຈົນຊຸດລາວກໍໄດ້ ແມ່ແດກເບິດ. ເນາະ ພີ່ນ້ອງເອີຍ ຟືນນີ້ໄປຫາມາໄວ້ຕະຫຼອດເລີຍເນາະ. ແມ່ນ ຄັນບໍ່ຫາໄວ້ຍາມຝົນນະ ຊິບໍ່ມີ. ກຸ້ມບໍ່ ຫຼືວ່າມັນມີເຄີຍເບິດບໍ່ນີ້ ຫຼືວ່າເຮົາຫາມາຊ້ອນຕະຫຼອດໆ? ບໍ່ ຊິໝົດລະຫາອີກ ຫາອີກ ຫາເລື້ອຍໆ ຫາມາຢ່າງດຽວເນາະ. ແມ່ນ. ອັນນັ້ນນະ ຂູດຢາງບົງ ຂູດຢາງບົງເຂົາ. ຂູດຢາງບົງເຮົາເອົາລຳມັນບໍ່? ແມ່ນ ຄືວ່າເຮົາຂູດໃຫ້ເຂົາແລ້ວ ຟືນນະເຮົາເອົາ. ແຕ່ເງິນເດ້? ເງິນບໍ່ມີ. ເອົ້າ ເຮົາຂູດ ມີແຕ່ອັນນັ້ນ ເຮົາຢາກໄດ້ຟືນເຂົາເດ້. ອັນນັ້ນກໍຍັງຍາດນຳເຂົາ ແຊວໆຢູ່ ຍາດຢາກໄດ້ຟືນເລີຍ. ໂອ້ ຄວາມໝາຍນີ້ຄືເພິ່ນບໍ່ໄດ້ຈ້າງ ແຕ່ວ່າເຮົາຢາກໄດ້ຟືນນີ້ແມ່ນແລກກັນຈຸດນີ້. ໂດຍ ຄືເຮົາໄປຂູດເອົາກາບໃຫ້ເພິ່ນ. ໂດຍ ແລ້ວຟືນນີ້ເຮົາເອົາ. ແມ່ນ. ໂອ້ ແຕ່ນີ້ກໍຍັງແບບວ່າຍາດກັນເຮັດເນາະ. ແມ່ນ ຍາດກັນເຮັດ. ອໍ ມັນຈຸໄຟລຸກເດ້ ມັນດິບມັນກໍໄໝ້ເນາະ ໄມ້ຢາງບົງເນາະ. ຢາງບົງນີ້ເວລາເຮົາດັງນີ້ຄັກ. ມັນເປັນໄມ້ມີຢາງເດ້. ໂດຍ ເນາະ ໄມ້ມີນ້ຳມັນ. ຮະ ຊະພີ່ນ້ອງເອີຍ ໃສ່ລະບາດນີ້ ຫາເບິ່ງເຂົ້າຕົ້ມຂະໜົມນົມໃຫ້ນ້ອງໜານ້ອຍກ່ອນ ພໍໄດ້ຕ້ອນນ້ອງເພິ່ນ ພີ່ນ້ອງເອີຍເນາະ. ບໍ່ໄດ້ກິນຂະໜົມດົນແລ້ວ ເນາະ. ບັດນີ້ ໂອ້ຍ ນົມມັນຢູ່ນຳລົດບ່າວຈັນ ບ່າວບຸນຂີ່ລົດບ່າວຊຽງມາ ພີ່ນ້ອງເອີຍເນາະ. ມີແຕ່ຖ້າເພິ່ນມາກ່ອນເນາະ. ໂດຍ ຈັ່ງໄປເອົາໃນລົດ ພີ່ນ້ອງເອີຍ. ດຽວຈັ່ງເອົາໃນລົດບ່າວຈັນມາເນາະ ໃນລົດພຸ້ນ. ໄປ ດຽວອັນນ່າ ຊິໄປເອົາຕຽງໃຫ້ພໍ່ຕູ້ເພິ່ນກ່ອນ. ໂດຍ ໂດຍ ໄປ ສະບາຍດີ ສະບາຍດີ ສະບາຍດີ. ເອົາເນາະ ລົດບ່າວຈັນມາແລ້ວ. ເອີຍ ພີ່ນ້ອງເອີຍ ໃຈເດີ ເຫຼືອແຕ່ນົມ. ຂະໜົມເບິດ. ໄປຊັ້ນເນາະ ດຽວນະ ຈັກໜ່ອຍຖ້າລຸງເຮີມມາແລ້ວຊິເອົາຕຽງລົງ ພີ່ນ້ອງເອີຍເນາະ. ຕຽງໃຫ້ພໍ່ຕູ້ກ່ອນ ຝົນຊິມາແລ້ວນີ້ ຊິທັນບໍ່ບຸນີ້. ໄປ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ ບ່າວບຸນກໍລ່ຳລາແລ້ວເດີ ສຳລັບພີ່ນ້ອງ ພົບເຈີກັນໃໝ່ ຂອບບຸນຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເນາະ ໄປແລ້ວພີ່ນ້ອງ ສະບາຍດີ.